ພິທີເປີດນຳໃຊ້ຂົວ ແລະ ທາງ ພ້ອມທັງມອບຮັບການກໍ່ສ້າງສຳເລັດສີ່ໂຄງການທີ່ເປັນພື້ນຖານໂຄງລ່າງເມືອງຊຽງຄໍ້ ແຂວງຫົວພັນ, ເຊິ່ງຈັດຂຶ້ນໃນວັນທີ 31 ມີນາ 2026 ນີ້ ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ພົນໂທ ວົງສອນ ອິນປານພິມ ຄະນະເລຂາທິການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ, ຫົວໜ້າຄະນະຮັບຜິດຊອບຊີ້ນຳວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານຂອງກະຊວງປ້ອງກັນປະເທດ, ມີທ່ານ ພຸດພັນ ແກ້ວວົງໄຊ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານປ້ອງກັນຊາດປ້ອງກັນຄວາມສະຫງົບແຂວງຫົວພັນ, ມີບັນດາການນຳພັກລັດທີ່ມາຈາກສູນກາງ ແລະ ທ້ອງຖິ່ນ, ພ້ອມດ້ວຍຜູ້ຕາງໜ້າຄູ່ຮ່ວມພັດທະນາ, ອຳນວຍການ, ປະທານບໍລິສັດ PSL ກໍ່ສ້າງຄົບວົງຈອນ ຈຳກັດຜູ້ດຽວ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ການມອບຮັບ ແລະ ເປີດນຳໃຊ້ບັນດາສີ່ໂຄງການຄັ້ງນີ້ ປະກອບມີໂຄງການກໍ່ສ້າງເສັ້ນທາງປູຢາງພາຍໃນເມືອງຊຽງຄໍ້ ມີຄວາມກວ້າງ 4 ແມັດ ແລະ 6 ແມັດ, ຄວາມຍາວທັງໝົດ 11.2 ກິໂລແມັດ, ໂຄງການກໍ່ສ້າງຂົວເປຕົງຂ້າມນ້ຳມ້າເມືອງຊຽງຄໍ້ ມີຄວາມຍາວ 208.5 ແມັດ ແລະ ຄວາມກວ້າງທັງໝົດ 10 ແມັດ, ໃນນີ້ ໜ້າທາງລົດແລ່ນກວ້າງ 7 ແມັດ ແລະ ທາງຄົນຍ່າງທັງສອງຂ້າງກວ້າງຂ້າງລະ 1.5 ແມັດ. ໂຄງການກໍ່ສ້າງປັບພື້ນທີ່ດິນເດີ່ນຄ້າຍທະຫານ ແລະ ເສັ້ນທາງເປຕົງເສີມເຫຼັກໜ້າທາງຄວາມກວ້າງ 5 ແມັດ, ໜ້າທາງເປຕົງກວ້າງ 3 ແມັດ ແລະ ຄວາມຍາວທັງໝົດ 8.3 ກິໂລແມັດ. ໂຄງການກໍ່ສ້າງເສັ້ນທາງແຕ່ສາມແຍກນາຕອງຫາສົບດຸງ ຊາຍແດນລາວຫວຽດນາມ ແລະ ຊາຍແດນຫວຽດນາມລາວ ເມືອງຊຽງຄໍ້, ໜ້າທາງຄວາມກວ້າງ 6 ແມັດ, ໜ້າທາງເປຕົງກວ້າງ 4 ແມັດ ແລະ ລວງຍາວທັງໝົດ 21.25 ກິໂລແມັດ. ບັນດາໂຄງການດັ່ງກ່າວ ແມ່ນກະຊວງປ້ອງກັນປະເທດມອບໝາຍໃຫ້ບໍລິສັດ PSL ກໍ່ສ້າງຄົບວົງຈອນ ຈຳກັດຜູ້ດຽວ ດຳເນີນການກໍ່ສ້າງ, ເຊິ່ງໄລຍະຈັດຕັ້ງປະຕິບັດໂຄງການຕາມສັນຍາຮັບເໝົາແມ່ນ 36 ເດືອນ, ນັບແຕ່ວັນທີ 21 ມັງກອນ 2025 ຫາ 21 ມັງກອນ 2028, ແຕ່ຜ່ານການຈັດຕັ້ງປະຕິບັດຕົວຈິງ, ບໍລິສັດສາມາດປະຕິບັດສຳເລັດໂດຍໃຊ້ເວລາແຕ່ 19 ເດືອນ ຈາກ 21 ມັງກອນ 2025 ຫາ 31 ມີນາ 2026 ສຳເລັດກ່ອນແຜນການທີ່ກຳນົດໄວ້ 17 ເດືອນ ຫຼື 47.22 ສ່ວນຮ້ອຍຂອງໄລຍະເວລາທັງໝົດ. ການພັດທະນາພື້ນຖານໂຄງລ່າງສີ່ໂຄງການນີ້ ກໍເພື່ອປະຕິບັດຕາມການມອບໝາຍຂອງສູນກາງພັກ ແລະ ລັດ, ແນໃສ່ປັບປຸງຍົກລະດັບແກ້ໄຂຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າ ຢູ່ເຂດຊົນນະບົດຫ່າງໄກສອກຫຼີກ, ທຸລະກັນດານ ແລະ ພື້ນຖານປະຕິວັດເຂດວິລະຊົນແຫ່ງຊາດ ໃຫ້ມີທ່ວງທ່າດີຂຶ້ນເທື່ອລະກ້າວ, ໂດຍຖືເອົາວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານເປັນໃຈກາງ ໃນການແກ້ໄຂຄວາມຫຍຸ້ງຍາກ ທັງທາງດ້ານແນວຄິດ ແລະ ພື້ນຖານໂຄງລ່າງຈຳນວນໜຶ່ງ ທີ່ມີຄວາມຈຳເປັນຕໍ່ການດຳລົງຊີວິດຂອງປະຊາຊົນບັນດາເຜົ່າ, ເຊິ່ງສະແດງເຖິງຄວາມເປັນຫ່ວງເປັນໃຍຂອງສູນກາງພັກ ແລະ ລັດ. ໃນພິທີ ສະຫາຍພົນໂທ ວົງສອນ ອິນປານພິມ ພ້ອມດ້ວຍຕາງໜ້າຄູ່ຮ່ວມພັດທະນາ ອຳນວຍການບໍລິສັດ PSL ກໍໄດ້ຂຶ້ນຕັດແຖບຜ້າ ເປີດນຳໃຊ້ຂົວຂ້າມນ້ຳມ້າເມືອງຊຽງຄໍ້ຢ່າງເປັນທາງການ. ຈາກນັ້ນ ຄະນະຊີ້ນຳວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານຂອງກະຊວງປ້ອງກັນປະເທດ ກໍໄດ້ມອບເຄື່ອງອຸປະກອນການແພດ ໃຫ້ຫ້ອງການສາທາລະນະສຸກເມືອງຊຽງຄໍ້ ລວມມູນຄ່າ 476 ລ້ານກວ່າກີບ ແລະ ໃນເວລາດຽວກັນ ສະຫາຍພົນໂທ ວົງສອນ ອິນປານພິມ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ ພ້ອມຄະນະ ກໍໄດ້ເຄື່ອນໄຫວຕິດຕາມ ກວດກາບັນດາໂຄງການພັດທະນາຊົນນະບົດຮອບດ້ານແຂວງຫົວພັນຕື່ມອີກ.